ນະຄອນຫຼວງວຽງຈັນ ສະເໜີການຮ່ວມມືຫຼາຍດ້ານກັບແຂວງເສສວນຂອງຈີນ ເປັນຕົ້ນແມ່ນ ດ້ານການສຶກສາ, ວັດທະນະທຳ ແລະ ການທ່ອງທ່ຽວ, ລວມທັງດ້ານເສດຖະກິດການຄ້າ ແລະ ການລົງທຶນອີກດ້ວຍ. ພິທີພົບປະສອງຝ່າຍລະຫວ່າງແຂວງເສສວນ ແລະ ນະຄອນຫຼວງວຽງຈັນ ນຳໂດຍສະຫາຍ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ກັບສະຫາຍນາງ ສື ຊຽວລິນ ເຈົ້າແຂວງເສສວນ ສາທາລະນະລັດປະຊາຊົນຈີນ ໃນວັນທີ 28 ເມສານີ້. ໃນພິທີ ເຈົ້າຄອງນະຄອນຫຼວງວຽງຈັນ ໄດ້ຂໍສະເໜີການແລກປ່ຽນ ແລະ ຮ່ວມມືກັນໃນບາງດ້ານຄື ໜຶ່ງ ດ້ານການສຶກສາ, ສະເໜີໃຫ້ມີການແລກປ່ຽນບົດຮຽນ, ຊຸກຍູ້, ສົ່ງເສີມເຊິ່ງກັນແລະກັນ ເພື່ອພັດທະນາຮູບແບບການຮຽນການສອນ, ການສຶກສາທີ່ມີຄວາມທັນສະໄໝ ແລະ ມີຫຼາຍສີສັນຂຶ້ນກວ່າເກົ່າ, ແນໃສ່ເພື່ອພັດທະນາບຸກຄະລາກອນ ກໍຄືບັນດານັກສຶກສາຂອງພວກເຮົາ ໃຫ້ກາຍເປັນຜູ້ທີ່ມີຄວາມຮູ້ຄວາມສາມາດ ແລະ ມີຄຸນນະພາບການສຶກສາທີ່ດີໃນອະນາຄົດ. ສອງ ດ້ານວັດທະນະທຳ ແລະ ທ່ອງທ່ຽວ, ສະເໜີໃຫ້ມີການສົ່ງເສີມການຮ່ວມມືທາງດ້ານວັດທະນະທຳ ແລະ ການທ່ອງທ່ຽວດ້ວຍຫຼາຍຮູບແບບ, ໂດຍສະເພາະແມ່ນການທ່ອງທ່ຽວດ້ານວັດທະນະທຳ, ສະຖານທີ່ທ່ອງທ່ຽວແບບປະຫວັດສາດ, ລວມທັງການທ່ອງທ່ຽວແບບທຳມະຊາດ ເພື່ອໃຫ້ມີຄວາມຍືນຍົງໃນຕໍ່ໜ້າ. ສາມ ດ້ານເສດຖະກິດການຄ້າ ແລະ ການລົງທຶນ, ສະເໜີໃຫ້ມີການສ້າງກົນໄກ ໂດຍການນຳໃຊ້ນະວັດຕະກຳທີ່ທັນສະໄໝ ເພື່ອຊ່ວຍໃນການປະສານງານຮ່ວມມືສອງຝ່າຍ, ຫຼາຍຝ່າຍ, ທັງເປັນການສົ່ງເສີມການດຶງດູດນັກລົງທຶນທີ່ສົນໃຈໃນການປະກອບສ່ວນໃນໂຄງການຕ່າງໆ ໃຫ້ສາມາດປາກົດຜົນເປັນຈິງໄດ້. ສີ່ ສະເໜີຂໍໃຫ້ແຂວງເສສວນຊ່ວຍເຫຼືອອຸປະກອນແຂ່ງຂັນກິລາ ແລະ ແລກປ່ຽນບົດຮຽນດ້ານການຈັດງານແຂ່ງຂັນ, ບົດຮຽນຂອງການຄຸ້ມຄອງຂອງຄະນະກຳມະການແຕ່ລະພາກສ່ວນ. ຫ້າ ຂໍເຊື້ອເຊີນສະຫາຍພ້ອມດ້ວຍຄະນະ ເດີນທາງມາເຂົ້າຮ່ວມງານມະຫະກຳກິລາແຫ່ງຊາດທີ່ນະຄອນຫຼວງວຽງຈັນ ຈະໄດ້ເປັນເຈົ້າພາບ ແລະ ເຂົ້າຮ່ວມງານບຸນນະມັດສະການພະທາດຫຼວງ ໃນໄລຍະເດືອນພະຈິກ 2025 ທີ່ຈະມາເຖິງນີ້. ໃນພິທີສອງຝ່າຍຍັງໄດ້ຕີລາຄາການຮ່ວມມືໃນໄລຍະຜ່ານມາ, ເຊິ່ງການນຳນະຄອນຫຼວງວຽງຈັນກໍໄດ້ຮັບການເຊື້ອເຊີນຈາກນະຄອນເຊິງຕູ ແລະ ແຂວງເສສວນ ເດີນທາງເຂົ້າຮ່ວມກອງປະຊຸມໃນຫົວຂໍ້ຕ່າງໆ ເປັນຈຳນວນຫຼາຍຄັ້ງ, ໂດຍສະເພາະແມ່ນໃນເດືອນເມສາປີ 2024 ຜ່ານມານີ້, ເຈົ້າຄອງນະຄອນຫຼວງວຽງຈັນໄດ້ເດີນທາງໄປຢ້ຽມຢາມ ແລະ ພົບປະກັບສະຫາຍ ຫວັງຊຽງ ອະດີດເຈົ້າແຂວງເສສວນ. ພ້ອມກັນນັ້ນ, ໃນໄລຍະເດືອນພະຈິກ 2024 ຮອງເຈົ້າຄອງນະຄອນຫຼວງວຽງຈັນກໍໄດ້ນຳພາຄະນະເດີນທາງໄປເຂົ້າຮ່ວມກອງປະຊຸມນະຄອນມິດຕະພາບສາກົນ ແລະ ໄດ້ຮ່ວມລົງນາມບົດບັນທຶກການຮ່ວມມືວ່າດ້ວຍການສ້າງຕັ້ງນະຄອນ ແລະ ແຂວງມິດຕະພາບລະຫວ່າງນະຄອນຫຼວງວຽງຈັນ ແລະ ແຂວງເສສວນ. ໃນປີນີ້, ສະຫາຍກໍໄດ້ນຳພາຄະນະເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນຢ່າງເປັນທາງການ, ເຊິ່ງການເດີນທາງມາຄັ້ງນີ້ຂອງສະຫາຍ ໄດ້ເປັນບາດກ້າວສຳຄັນໜຶ່ງ ທີ່ຈະສ້າງໃຫ້ສອງນະຄອນໄດ້ມີການລົງເລິກ ແລະ ຈັດຕັ້ງຜັນຂະຫຍາຍເນື້ອໃນບົດບັນທຶກຮ່ວມມືນຳກັນ, ເພີ່ມທະວີຄວາມເຂົ້າໃຈລະຫວ່າງສອງນະຄອນ ແລະ ແຂວງໃຫ້ເລິກເຊິ່ງ ແລະ ຮ່ວມກັນຊຸກຍູ້ການຮ່ວມມືແບບມິດຕະພາບນຳກັນໃນຕໍ່ໜ້າ. ເນື່ອງຈາກສອງນະຄອນ ແລະ ແຂວງພວກເຮົາ ໄດ້ມີເງື່ອນໄຂທີ່ອຳນວຍຄວາມສະດວກ ແລະ ທ່າແຮງຈຸດພິເສດທີ່ດີຫຼາຍດ້ານເຊັ່ນ ໄດ້ມີສາຍການບິນບິນຕົງແຕ່ແຂວງວຽງຈັນຫາເຊິງຕູ, ມີເສັ້ນທາງລົດໄຟລາວ-ຈີນ ທີ່ເປັນທ່າແຮງສຳຄັນໃນຫຼາຍໆດ້ານ ໃນການເຊື່ອມຕໍ່ການຮ່ວມມືນຳກັນ.